ເຊັກເບິ່ງຝົນຟ້າອາກາດໃນຊ່ວງຄ່ຳຄືນຂອງວັນທີ 25 ຈົນຮອດ 26 ສິງຫາ 2026. ມາເບິ່ງສະພາບຝົນຟ້າອາກາດໃນໄລຍະ 24 ຊົ່ວໂມງ ເລີ່ມແຕ່ 19 ໂມງຂອງວັນທີ 25 ຈົນຮອດ 19 ໂມງຂອງວັນທີ 26. ສະພາບຝົນຟ້າອາກາດນີ້ໄດ້ກະຈາຍຕົວຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ, ພາກໃຕ້. ຝົນຈະມີໂອກາດຕົກຫຼາຍນີ້ແມ່ນຢູ່ທາງພາກເໜືອນີ້ແມ່ນຜົ້ງສາລີ, ສ່ວນພາກກາງນີ້ຈະຕົກກະຈາຍຢູ່ຫຼາຍພື້ນທີ່ ທັງແຂວງວຽງຈັນ, ນະຄອນຫຼວງ, ບໍລິຄຳໄຊ, ໄຊສົມບູນ, ຄຳມ່ວນ, ສະຫວັນນະເຂດ, ແຕ່ຈະຕົກຫຼາຍນີ້ແມ່ນຢູ່ທາງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ສ່ວນທາງພາກໃຕ້ຈະຕົກຢູ່ຫຼາຍພື້ນທີ່ເຊັ່ນກັນ ທັງສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແລະ ຢູ່ຈຳປາສັກນີ້ມີໂອກາດຕົກຫຼາຍ. ມາເບິ່ງຄ່ຳຄືນຂອງວັນທີ 25 ທາງພາກເໜືອນີ້ຈະມີໂອກາດຕົກຢູ່ຫຼາຍພື້ນທີ່ ທັງບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ, ອຸດົມໄຊດ້ານຕາເວັນຕົກ, ແຕ່ວ່າຈະຕົກຫຼາຍກວ່າໝູ່ແມ່ນຫຼວງພະບາງ. ສ່ວນຢູ່ທາງພາກກາງກໍຕົກຫຼາຍພື້ນທີ່ເຊັ່ນກັນ ທັງແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ແຕ່ຈະຕົກຫຼາຍກວ່າໝູ່ນີ້ໜ້າຈະແມ່ນບໍລິຄຳໄຊກັບຄຳມ່ວນ. ສ່ວນທາງພາກໃຕ້ຈະຕົກຢູ່ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ຈຳປາສັກນີ້ຈະຕົກເປັນບາງພື້ນທີ່. ແຖວເມືອງໂຂງ, ມຸນລະປະໂມກຈະບໍ່ມີຝົນ. ມາເບິ່ງວັນທີ 26 ຊ່ວງເຊົ້ານີ້ຝົນມີໂອກາດຕົກຫຼາຍນີ້ແມ່ນຢູ່ທາງຜົ້ງສາລີ. ສ່ວນທາງພາກກາງ, ພາກໃຕ້ຈະຕົກໃນລະດັບຄ່ອຍ, ຕົກເປັນບາງພື້ນທີ່. ໃນຊ່ວງທ່ຽງຫາແລງນີ້ຝົນຈະຕົກຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ, ພາກໃຕ້. ພາກເໜືອນີ້ຈະຕົກຢູ່ບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ, ຫຼວງພະບາງ, ໄຊຍະບູລີຕອນເໜືອ. ສ່ວນພາກກາງນີ້ຈະຕົກຢູ່ແຂວງວຽງຈັນ, ນະຄອນຫຼວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ສ່ວນພາກໃຕ້ຈະຕົກຢູ່ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ພາກເໜືອກັບພາກໃຕ້ນີ້ຈະຕົກຢູ່ໃນລະດັບຄ່ອຍ, ສ່ວນພາກກາງນີ້ຈະຕົກຢູ່ໃນລະດັບຄ່ອຍຫາປານກາງ. ມາເບິ່ງໄລຍະ 7 ວັນຕໍ່ຈາກນີ້ນີ້ ຈະເຫັນວ່າຝົນນີ້ຢູ່ທາງພາກເໜືອກັບພາກກາງນັ້ນແມ່ນຕົກຫຼາຍກວ່າຢູ່ທາງພາກໃຕ້. ຕົກຫຼາຍກວ່າໝູ່ແມ່ນພາກກາງ, ລອງລົງມາກໍແມ່ນພາກເໜືອ, ສ່ວນພາກໃຕ້ຕົກໜ້ອຍກວ່າໝູ່.